ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໂອ້ລົມພະນັກງານອົງການໄອຍະການປະຊາຊົນແຂວງເຊກອງ. ໃນໂອກາດທີ່ທ່ານນາງ ພອນເພັດ ອຸ່ນແກ້ວ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ເຄື່ອນໄຫວເຮັດວຽກຢູ່ບັນດາແຂວງພາກໃຕ້, ໂດຍວັນທີ 7 ມີນາ 2025 ນີ້ ທ່ານກໍໄດ້ເຄື່ອນໄຫວເຮັດວຽກຢູ່ແຂວງເຊກອງ, ເຊິ່ງໄດ້ມີຄຳເຫັນໂອ້ລົມຕໍ່ພະນັກງານອົງການໄອຍະການປະຊາຊົນແຂວງ. ເຂົ້າຮ່ວມມີທ່ານ ສໍລະເສີນສັກ ຟອງສານຸວົງ ຮອງຫົວໜ້າອົງການໄອຍະການປະຊາຊົນແຂວງເຊກອງ, ມີໄອຍະການເຂດ, ໄອຍະການເຂດປະຈຳເມືອງ ແລະ ພະນັກງານໄອຍະການແຂວງເຂົ້າຮ່ວມ. ພາຍຫຼັງໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານຂອງອົງການໄອຍະການແຂວງເຊກອງແລ້ວ, ທ່ານນາງ ພອນເພັດ ອຸ່ນແກ້ວ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ໃຫ້ທິດຊີ້ນຳ ແລະ ໂອ້ລົມຕໍ່ພະນັກງານໄອຍະການປະຊາຊົນແຂວງ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຍາດມາໄດ້ ແລະ ເນັ້ນໃຫ້ພະນັກງານທຸກທ່ານເອົາໃຈໃສ່ປະຕິບັດພາລະບົດບາດໃນການຕິດຕາມກວດກາການປະຕິບັດກົດໝາຍຂອງອົງການໄອຍະການແຕ່ລະຂັ້ນ ທີ່ຢູ່ໃນຄວາມຮັບຜິດຊອບຂອງຕົນໃຫ້ມີຄວາມຖືກຕ້ອງ ແລະ ມີຄວາມເປັນເອກະພາບສູງ, ຍົກສູງຄຸນທາດການເມືອງຂອງພະນັກງານໃຫ້ໜັກແໜ້ນເຂັ້ມແຂງ, ເພີ່ມທະວີການຄົ້ນຄວ້າຄະດີ, ການສັ່ງຊາຕີລາຄາຄະດີໃຫ້ມີຄວາມຖືກຕ້ອງ, ສືບຕໍ່ກົນໄກປະສານງານລະຫວ່າງແຂວງ, ເຂດ, ເຂດປະຈຳເມືອງ ໃຫ້ມີຄວາມກົມກຽວດີຂຶ້ນ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ຄຸນສົມບັດສິນທຳປະຕິວັດ ໃຫ້ຖັນແຖວພະນັກງານໄອຍະການທີ່ຢູ່ໃນຄວາມຮັບຜິດຊອບ. ການກໍ່ສ້າງພະນັກງານແມ່ນໃຫ້ຕິດພັນກັບການສ້າງຂະບວນການວຽກດີຄົນເດັ່ນ ຕາມຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ແລະ ຄຳຂວັນສາມດີ ສີ່ຮັບປະກັນ ຂອງອົງການໄອຍະການ ເພື່ອຄັດເລືອກໄດ້ພະນັກງານດີເດັ່ນ ແລະ ສາມາດສ້າງໄດ້ພະນັກງານສືບທອດປ່ຽນແທນທີ່ມີຄຸນນະພາບ, ພ້ອມທັງຝຶກອົບຮົມວຽກງານວິຊາສະເພາະຄຽງຄູ່ກັນໄປ. ຮອງຫົວໜ້າອົງການໄອຍະການປະຊາຊົນສູງສຸດກ່າວຕື່ມອີກວ່າ, ນອກຈາກນີ້ຕ້ອງໄດ້ສ້າງພະນັກງານໃຫ້ມີຄວາມຮູ້ທາງດ້ານພາສາຕ່າງປະເທດໃຫ້ສູງຂຶ້ນ, ຍົກສູງຄວາມຮັບຜິດຊອບ, ການຕິດຕາມກວດກາການປະຕິບັດກົດໝາຍໃຫ້ເຂັ້ມງວດ, ແຂງແຮງກວ່າເກົ່າ, ເພື່ອເຮັດໃຫ້ວຽກງານໄອຍະການໄດ້ຮັບການຈັດຕັ້ງປະຕິບັດຢ່າງຖືກຕ້ອງ ແລະ ມີປະສິດທິຜົນສູງ.